ສຳລັບຕົວນີ້ຈະມາແນະນຳກ່ຽວກັບໂຕທີ່ເປັນອັນນັ້ນ ແບບວ່າເຮົາເປີດເວີດຂຶ້ນມາໃໝ່ນະ ເວລາເຮົາຕັ້ງເຊັດຕິ້ງໃໝ່ນະ ທຸກຢ່າງເລີຍທີ່ເຮົາຈະຕ້ອງໄດ້ເຮັດນະ ຄືລຳດັບທຳອິດເນາະ ຕົວນີ້ຈະເປັນ 2007 ເນາະ ເຂົ້າເວີດອອບຊັນ ຕົວນີ້ເຂົ້າແອັດວານ ກໍລະນີຢາກໃຫ້ມັນມີເສັ້ນອອກມານອກນີ້ເນາະ ແລ້ວກໍເລື່ອນຫາ ມັນຈະຢູ່ໃນແຖບຂອງໂຊດັອກຄິວເມັນຄອນເທັນ ມາເລືອກໂຊເທັກອິນເດີລິສ ແລ້ວກໍໂອເຄ. ເຫັນບໍ່ ເສັ້ນຕົວນີ້ຈະອອກເນາະ ເມື່ອກີ້ນີ້ບໍ່ມີ ດຽວນີ້ເອົາອອກແລ້ວ. ບາດນີ້ສົມມຸດວ່າເຮົາຢາກໃຫ້ອອກມາແບບນີ້ແລ້ວ ຫຼັງຈາກນັ້ນແລ້ວ ເຮົາມາໃສ່ບັນທັດ ກໍຄືຮູເລີເນາະ ໃສ່ເບິ່ງເລີຍ. ໂຕອັນທຳເນວນີ້ ເຮົາເລືອກເພື່ອໃຫ້ມັນມີໜ້າຕ່າງຂຶ້ນມາບອກວ່າມີຈັກໜ້າຊື່ໆດອກ ແຕ່ວ່າຄັນບໍ່ຢາກໃສ່ກໍບໍ່ໃສ່ກໍໄດ້ ຕິກອອກ. ເລີ່ມແລກເລີຍ ເວລາເຮົາເຊັດຄ່າ ຄືເຮົາສົມມຸດວ່າ ຄືເຮົາພິມນີ້ນະ ເພັດສະລາດເນາະ ຟອນທີ່ເປັນຟອນກາງທີ່ເຮົາຈະໃຊ້ ເຮົາເຊັດຄ່າໄວ້ເລີຍ ສຳລັບພວກທີ່ເຮັດວຽກກ່ຽວກັບຫ້ອງການ ຫຼືວ່າສຳນັກງານ ເຂົ້າເພັດສະລາດໂອທີ ມາເລືອກ 14 ເນາະ 14 ນີ້ໃນກໍລະນີເຮັດເປັນໜັງສືສະເໜີ ໃບຄຳຮ້ອງຫຍັງ 14 ແຕ່ຄັນບົດສະຫຼຸບກະຢາກໃຫ້ມັນອ່ານງ່າຍໆຂຶ້ນ ກະບາງເທື່ອຜູ້ໃຫຍ່ແຫຼະເນາະ ເຂົາກໍຈະອ່ານ 14 ມັນ 12 ຕົງຊິ 12 ລະຢາກຍາກຫັ້ນນະ ເຮົາຕ້ອງປັບມາເປັນ 14 ເພື່ອເຮັດໃຫ້ເຂົາວ່າອ່ານເຂົ້າໃຈ. ໂຕນີ້ສອງຄ່ານີ້ເຮົາເຊັດໄວ້ເລີຍ ເຮົາເຂົ້າສາມຫຼ່ຽມອັນນີ້ເນາະ ຫຼືວ່າກົດຄອນໂທຣກັບຕົວດີກໍໄດ້ເດີ ຄອນໂທຣກັບຕົວດີກໍຈະເດັ້ງຂຶ້ນມາຄືກັນ ເຂົ້າດີຟອລ ແລ້ວແຍກ ເວລາເຮົາອອກໄປເນາະ ເຮົາອອກໄປ ສົມມຸດເຮົາອອກໄປແລ້ວ ເຮົາມາເປີດຄືນ ໜ້າຕ່າງມັນກໍຈະເຊັດຄ່າໃຫ້ເຮົາ ທີ່ເຮົາຕັ້ງຄ່າໄວ້ເມື່ອກີ້ນີ້. ໂຕຕໍ່ໄປ ເວລາເຮົາພິມ ຈະສັງເກດເຫັນວ່າມັນຈະຫ່າງກັນ ຖ້າວ່າເຮົາປັບເປັນຈັສຕິຟາຍເນາະ ໂຕນີ້ໃສ່ຈັສຕິຟາຍຕົວທີສີ່ ແລ້ວກໍມາເລືອກ ກໍລະນີແລກໆມັນຈະເປັນ 12 ແລ້ວມັນກໍຈະເປັນມັລຕິເປິລ ເຮົາກໍເລືອກເປັນ 0 ແລ້ວກໍມາເລືອກຊິງເກິລ ດີຟອລອອກ ແລ້ວກໍມາແຍກ ຕົວນີ້ມັນຈະເຊັດຄ່າໃຫ້ເລີ່ມເລີຍ. ການເລີ່ມທີ່ຈະພິມເອກະສານນີ້ ເຮົາຈະຕ້ອງມາເລັງເຖິງ ເຫັນເຖິງຄ່າພວກນີ້ເປັນພື້ນຖານຫຼັກໆເລີຍ. ອີກຢ່າງໜຶ່ງເລີຍທີ່ຂາດບໍ່ໄດ້ກໍຄືເຮົາຕ້ອງເບິ່ງໄຟລ໌ເຮົາວ່າໃສ່ເຈ້ຍຂະໜາດໃດ ເຂົ້າເພຈເລເອົາ ແລ້ວເລືອກໄຊສ໌ ໃນກໍລະນີຫຼາຍໆຄົນອາດຈະຫຼົງກັບເຈ້ຍ ອັນນີ້ເຂົາອ່ານ ບາງຫ້ອງການກໍຈະອ່ານ A5 ຕະຫຼົກເນາະ. ທຳມະດາແລ້ວມັນເປັນເຈ້ຍເລໂກ້ຫັ້ນນະ ເຈ້ຍເລໂກ້ມັນຈະໃຫຍ່ກວ່າ A4 ແຕ່ວ່າເຮັດບັນຊີສຳນັກງານອົງການກໍຈະເປັນແບບລັກສະນະນີ້ ຕົວນີ້ຈະຍາວກ່ອນ A4. ເຈ້ຍລິດເຕີ ລິດເຕີນີ້ຄືມັນນ້ອຍກວ່າ A4 ນິດໜຶ່ງ. ສົມມຸດວ່າຂ້ອຍຢາກພິມ A4 ຂ້ອຍກໍມາເຊັດ ຄືຄ່ານີ້ນະ ຂ້ອຍຢາກເຊັດໄວ້ເລີຍກໍໄດ້ເດີ ເຂົ້າດີຟອລ ແລ້ວກໍມາເລືອກແຍກ ກໍຄືເຊັດໄວ້ແລ້ວ. ໃນຫ້ອງມາຈິນ ມາຈິນນີ້ມັນເປັນຂອບ ຂອບພວກນີ້ແຫຼະ ຂະໜາດມາດຕະຖານທີ່ເຮົາຕັ້ງເນາະ ຄືຂ້ອຍຕັ້ງ ຂ້ອຍຈະຕັ້ງປະມານ ເຂົ້າຄັສຕອມ ແລ້ວກໍເລືອກ 2.5 ທັອບເທິງ ບອທອມນີ້ລຸ່ມ 2.5 ເລັບ 3.5 ອັນນີ້ປັບໄດ້ ໄລສ໌ ແລ້ວກໍມາດີຟອລເລີຍ. ສ່ຳນີ້ເຮົາກໍຈະເຊັດຄ່າຂອງເຮົາໄດ້ແລ້ວເນາະ ແລ້ວກໍພິມປົກກະຕິເລີຍ.